ອ້າຍເພິ່ນນີ້ເວົ້າພາສາຫວຽດນາມກໍໄດ້ເດ້ທຸກຄົນ. ເຄີຍດີຫວຽດນາມຂອງ ໄມ້ຫຍັງລະເຮັດໃນນີ້? ໄມ້ຂະຍູງ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຕີມນະທຸກຄົນນະ. ກະສຳລັບ EP ນີ້ກະບ່າວເຕີມເລາະຊົນນະບົດຄືເກົ່ານະທຸກຄົນ. ກະດຽວນີ້ກະຊົນນະບົດທີ່ເມືອງຕາໂອ້ຍນະ. ກະສອງເທື່ອແລ້ວທຸກຄົນທີ່ເຮົາໄດ້ໄປທີ່ເມືອງຕາໂອ້ຍ ກໍເລີຍເຮົາກໍຢາກອັບເດດພາບບັນຍາກາດຊົນນະບົດທີ່ເມືອງຕາໂອ້ຍນະ ເມືອງຕາໂອ້ຍ ແຂວງສາລະວັນ. ອັນນີ້ກໍຈະເປັນໝູ່ບ້ານປ່າຊິງນະ. ດຽວນີ້ເຮົາກໍໄປກັບບ່າວຄົມ ແລ້ວເຮົາກໍຈະມີໂກໂກມີນະ ໂກໂກມີນີ້ເຮົາຢາກຈະແຈກຈ່າຍໃຫ້ອັນພວກເດັກນ້ອຍຜູ້ລະຖົງ ຜູ້ລະຖົງນະທຸກຄົນ. ໂອເຄ ອັນບົນມີກົວເລີຍ ບົນນະ. ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ. ຕອນນີ້ຄົມຢູ່ທີ່ໝູ່ບ້ານຊິງໄດ໋ເນາະ. ບ້ານຊິງນີ້ຂຶ້ນກັບເມືອງຕາໂອ້ຍ ແຂວງສາລະວັນ. ພໍດີເຮົາມາໃນບ້ານນີ້ຮູ້ສຶກວ່າຮ້ອນແຮງ ແລ້ວກໍມີຕົ້ນໄຮນີ້ເນາະ ຢູ່ກາງບ້ານແຫ່ງນີ້ ແລ້ວພໍດີເຮົາພັກຜ່ອນໜ້ອຍໜຶ່ງ ແລ້ວກໍຮູ້ສຶກຮ້ອນຫຼາຍທຸກຄົນ ໃນການເດີນທາງ ໝວກຄົມກໍລືມ. ພໍດີມີນ້ອງໆເພິ່ນຫຼາຍຄົນນີ້ທຸກຄົນ ເຮົາກໍບໍ່ມີອີ່ຫຍັງຂອງຝາກຂອງຕ້ອນໃຫ້ເພິ່ນນີ້ ເຮົາມາເທື່ອນີ້ແລ້ວເຮົາຊິແຈກຈ່າຍໃຫ້ນ້ອງໆເພິ່ນ ຄົນລະຖົງ ຄົນລະຖົງທຸກຄົນ ບໍ່ມີຫຍັງໃດເນາະ. ເຮົາ ຊິຢາຍໃຫ້ເດັກນ້ອຍເລີຍໄດ໋ນີ້ ຄົນລະຖົງ ຄົນລະຖົງ ພໍໄດ້ກິນອາຫານຕອນທ່ຽງນີ້. ມາລະ ເອົາ ເອົາ ຮັບໄວ້ ຮັບໄວ້. ວ່ານີ້ ຂອບໃຈ ຂອບໃຈ ໂອເຄ ກ່າວຂອບໃຈເດີ. ໃຫ້ຄົນລະຖົງ ບໍ່ຍາດກັນເດີ ບໍ່ຍາດກັນ ບໍ່ຍາດກັນ. ເອົາ ໄດ້ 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 ເບິ່ງຂະໜາດບົນມັນນຳມາຕຸ້ຍ. ໂດ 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 ຄົນລະຖົງ ຄົນລະຖົງເດີ. ຊິຢາຍໃຫ້ພວກເດັກນ້ອຍກ່ອນນະທຸກຄົນ. ເບິ່ງເຂົາເຈົ້າດີໃຈ ດີໃຈນະ ຄົນລະຖົງເພື່ອໄດ້ກິນອາຫານຕອນທ່ຽງແລ້ວວັນນີ້ເນາະ. ນະບົນຈາຕັບເລີຍເດີ ມາໄປເຮັດໄງເລີຍ. ນີ້ແຫຼະທຸກຄົນເນາະ ຕາແພງເດັກນ້ອຍເນາະ. ໄດ້ຈົນໄດ້ບໍ່ພໍນະ ບໍ່ພໍ ບໍ່ພໍ. ເດີ ນັ້ນແຫຼະ ໂອ້ ໄມ່ໄດ້ ຂອບໃຈ ຂອບໃຈ. ນີ້ແຫຼະທຸກຄົນ ສິ່ງທີ່ເຮົາໄດ້ເລັກໆນ້ອຍໆເນາະ ເຮົາກໍມີຂອງຝາກຂອງຕ້ອນໃຫ້ນ້ອງໆເພິ່ນໄດ້ມີຄວາມສຸກໄປນຳເນາະ ແມ່ນ ພໍໄດ້ຢອກໄປນຳເນາະ. ເອົາ ທຸກສິ່ງທຸກຢ່າງນີ້ກໍເປັນງົບຂອງຄົມເອງເນາະ. ເອົາ ຕ້ອງຂໍຂອບໃຈທຸກຄົນທີ່ໄດ້ຮັບຊົມເນາະ ໄດ້ຕິດຕາມ. ເອົາ ຂອບໃຈຫຼາຍໆທຸກຄົນ ພົບກັນ EP ຕໍ່ໄປ. ໂອເຄ ເຫຼືອກໍປະມານນີ້ແຫຼະທຸກຄົນ. ນີ້ ຢູ່ໃນແກັດນີ້ກໍ 100 ຖົງເລີຍ ກໍບໍ່ຮູ້ວ່າຍັງອີກຈັກຖົງເຫຼືອນະ. ກໍເຮົາໄດ້ໃຫ້ແກ່ພວກເດັກນ້ອຍກໍຜູ້ລະຖົງ ຜູ້ລະຖົງ. ເຂົາເຈົ້າຂໍສອງແດ່ ແຕ່ວ່າມັນບໍ່ຄົບ ຢ້ານວ່າເຮົາກໍໄປເຂົ້າບ້ານໃດແລ້ວ ເຮົາເຫັນເດັກນ້ອຍ ເຮົາກໍຢາກຈະໃຫ້ແກ່ເດັກນ້ອຍນະ. ມວຍ ເລື່ອງອັນນັ້ນຍົກ ມີເນາະ ຖ່າຍ ຖ່າຍ. ຖ່າຍ ຖ່າຍເປັນຮູບເນາະ. ເອົາຮູບ ເອົາຮູບ ເອົາຮູບ. ໂອ້ ໂອ້ໂຫ ເຂົາດີໃຈດີນະ. ເອົາເນີ ໜຶ່ງ ສອງ ສາມ ປັບ. ຍົກເລີຍລະ ອັນນອມີ ໂອເຄ ເອົາທຸກຄົນ ດຽວນີ້ເຮົາກໍຢາກເລາະກ່ອນນະ. ອັນນີ້ກໍຈະເປັນໝູ່ບ້ານປ່າຊິງ ລົງໄປພຸ້ນກໍຈະເປັນແຂວງສາລະວັນເດີທຸກຄົນ. ໝູ່ບ້ານນີ້ກໍຕັ້ງຢູ່ແຄມທາງ ເສັ້ນທາງລາດຢາງ ກະເສັ້ນທາງນີ້ກະຜ່ານກາງບ້ານຂອງເຂົາເຈົ້າເລີຍ ໄປພຸ້ນກໍຈະເປັນເມືອງສະໝວຍໄດ໋. ລົງໄປລຸ່ມກໍຈະເປັນສາລະວັນເລີຍ ມັນມີທາງໄປພຸ້ນເລີຍ ອອກຫວຽດກໍໄດ້ນະທາງນີ້. ໂອ້ ແດດອີ່ຫຼີນະທຸກຄົນ ແດດໜ້າຈະປະມານ 50 ອົງສາໃນຄວາມຮ້ອນນະທຸກຄົນເອີຍ. ໂອ້ໂຫ ມີສັນຍານອັນ ມີຫຼັກສັນຍານໄດ໋. ໝູ່ບ້ານນີ້ກໍເປັນໝູ່ບ້ານທີ່ສະດວກສະບາຍໃນການສື່ສານນະ. ເວລາຍາມແດດນີ້ ເຂົາເຈົ້າມັກຈະເຂົ້າໄປອາໄສໃຕ້ຕົ້ນໄມ້ນີ້ນະ. ອັນນີ້ກໍຈະເປັນໝາກໄຮ ແຕ່ວ່າມັນມີໝາກຢູ່ ແຕ່ວ່າຍັງບໍ່ທັນສຸກນະ. ໜ້າຈະມີນົກໄປກິນໄດ້ ຖ້າມັນສຸກນະທຸກຄົນ. ໂອ້ ໂອ້ໂຫ ເຂົາເຮັດຫຍັງນີ້? ອັນນີ້ຈະເປັນເຮືອນຄົວເດ້. ເຮືອນຄົວນີ້ເຂົາເຈົ້າມຸງເປັນຫຍ້າຄາເດ້ທຸກຄົນ. ຮົ່ມອີ່ຫຼີເດ້ເຮືອນຄົວນີ້ ຖ້າຈະເປັນຫຍ້າຄານີ້ ເວລາແດດນີ້ມັນບໍ່ຮ້ອນເດ້. Bánh suối. Ê, mà mất tạ. Lết bộ pa đây. ໂຈແຕ່ປາໄດເອີຍ. ໂຈແຕ່ປາໄດ. ໂອ້ ກິນອີຫຍັງເດັກນ້ອຍ? ມາຈ້ະ. ກິນນ້ຳຕານ. ກິນນ້ຳຕານ. ໂອ້ ແຊບບໍ່? ໂອ້ ຕະກູນເລີຍຕະໂນເລີ ໄຫ້ເຕີຕະກູນໂນເລີ. ປາງາລຊິງ. ປາງາລຊິງເລີ. ໂອ້ ປາງາລຊິງ ແຊບບໍ່? ແປບແວນປາງາລຊິງເລີ ແຊບບໍ່? ແວນປາງາລຊິງ. ເຄິ່ງ ເຄິ່ງນຳງາລຊິງເອີຍ ໄປຫັ້ນນະ. ໂອ້ ນີ້ຈະເປັນໝູ່ບ້ານປາງາລຊິງ. ຕຸກີ ຕຸກີລະຫາບາງານກິນຕີນັງຕຸກີ ຫາບາງານກິນຕີນັງ. ອໍ ຕຸກີຫານ້ອງເລີຍເລີຍ. ຕະໂດ ຕະໂດມຸນເລີຍ ຕຸກີຕີນັງດະເລີຍ. ປາໂທ້ ຄຸມອີຫຍັງວະນີ້? ໂອ້ ເປັນອັນນັ້ນນະ ເປັນໜອງສະ ແຕ່ວ່າຍາມແດດນີ້ມັນບົກໄດ໋ ບໍ່ມີນ້ຳເລີຍ ກໍເລີຍມັນບົກແຫ້ງແລ້ງແບບນີ້ເລີຍ ບໍ່ມີນ້ຳເລີຍທຸກຄົນ ບໍ່ມີປາເລີຍ. ບັດນີ້ເຂົາເຈົ້າຂຸດເປັນໜອງສະ ແລະ ລ້ຽງປາ ແຕ່ວ່າບໍ່ມີນ້ຳນີ້. ນີ້ ໂອ້ໂຫ ຢູ່ໃນຫັ້ນມີອັນ ໄປອາບນ້ຳ. ໂອ້ ແມ່ນຕະໜອຍຕະອິນຈາ. ໂອ້ ກີມາອີມັນແປງອີດອ. ເກຣງ. ເກຣງຈ້ະ ມັນເດືອກຈ້ະ. ໄດ້. ກິນໄດ້ນະທຸກຄົນ. ຈະເປັນເຫັດອັນ ມັນເກີດຕາມທຳມະຊາດໄດ໋. ໂອ້ ແຕ່ວ່າມັນແກ່ແລ້ວ ນ້ອງກໍຢາກອັນເຮັດອາຫານກິນນະ. ໂອ້ໂຫ ນ້ຳທີ່ເຂົາເຈົ້າໄປເອົາກໍຈະເປັນຢູ່ພຸ້ນນະ. ເດັກນ້ອຍເຂົາເຈົ້າໄປອາບນ້ຳ ຈະເປັນເສຫຍັງອັນ ຈະເປັນເສລະມັງບໍ່ ຫຼືວ່າເຮົາບໍ່ຮູ້ມັນ. ເຂົາເຈົ້າກໍຕ້ອງໄປພຸ້ນ ຢູ່ໃນໝູ່ບ້ານນີ້ ມັນບໍ່ມີ ມີຢູ່ປະປາ ແຕ່ວ່າມັນບົກແຫຼະທຸກຄົນ. ໂອ້ ສຳບາຍດີ. ສະບາຍດີ. ມາໂຈແຕ່ໄປໄດ້? ໂຈໂຣປະໄດ ໂຈ ໂອ້ ໂຣ ໂຈໂຣ ໂຣ ໂຣ ໂຣປົງ ໂຣປົງ. ໂອ້ ແລ້ວມາບົນປົງກໍມັນດອ ໂມນໂດກໍມານຳມາ ກີ 80 ຕຣຽວ 80 ຕຣຽວລາວ ລາວ. ໂອ້ 50 ລ້ານລາວເດ້ ເງິນກີບ. ໂລເທົ່າໃດລະ ກະຊຶກປົງຢູ່ນີ້? ອັນນັ້ນໂລ ດຽວນີ້ຫັ້ນໂລ 1600 ໂລ 1600. ໄປຂາຍຢູ່ອັນບໍລິສັດຫັ້ນເລີຍບໍ່? ໂຮງງານ ບໍ່ ໂຮງງານກໍ 1700 ດຽວນີ້ຫັ້ນ. ຂາຍແຖວໃດລະ? ແຖວໂກໂຕມ ນີ້ແຫຼະ ບ່ອນນີ້ ນີ້ກໍເຮົາວ່າຮ້ານນີ້ເຂົາປິດແລ້ວ ເຂົາວ່າເມືອຫຼິ້ນບຸນສົງການ. ໂອ້ ຄົນລາວບໍ່ຊື້ ຄົນຫວຽດ? ຄົນຢູ່ນີ້ຫັ້ນ ໂຮງງານຢູ່ນີ້ຫັ້ນ ຄົນລາວເຮົາເອງຫັ້ນປະຈຳຢູ່ນີ້ ແຕ່ມັນຊື່ໃຫ້ຫວຽດຫັ້ນ ມັນກໍຮັບຈ້າງ. ຫົວໜ້າກໍຢູ່ນີ້ກໍເປັນຄົນລາວ? ຫົວໜ້າກໍຄົນອັນນັ້ນ ຄົນຫວຽດ ແຕ່ວ່າອັນນັ້ນຮັບຊື່ຢູ່ນີ້ກໍຄົນລາວ. ໂອ້ ເຂົາເຮັດແບບອັນນັ້ນຮ່ວມກັນເລີຍນະ. ໂລ 1700 ເນາະ. 1700 ຢູ່ໂຮງງານຫັ້ນ. ຢູ່ໂຮງງານຢູ່ນີ້ ແຕ່ຢູ່ຮ້ານນ້ອຍຫັ້ນກະ 1600. ໂອ້ ລົກໝົດແລ້ວບໍ່? ຍັງປະມານສອງສາມມື້ຫັ້ນໝົດ. ວ່າແດດນີ້ມັນບໍ່ໄຫວ ເມືອກ່ອນ. ໂອ້ ຮ້ອນອີ່ຫຼີເນາະ. ບ່າຍອັນນັ້ນ 2-3 ໂມງຈັກໜ້ອຍກະໄປຕໍ່ອີກ. ໂອ້ ຕອນທ່ຽງມາຢູ່ນີ້. ແລ້ວປະມານ 2-3 ໂມງຫັ້ນເຂົ້າໄຮ່ອີກ. ເຂົ້າອີກ ບໍ່ໄຫວດອກ. ແມ່ນ ແມ່ນ ຮ້ອນອີ່ຫຼີນະ. ຮ້ອນ ປະມານ 50 ອົງສາພຸ້ນນະ ຄວາມຮ້ອນຢູ່ນີ້. ຢູ່ຄື ບໍ່ຄືອັນເຂດເຮົາປະມານ 40 ປະມານນັ້ນ ແຕ່ຢູ່ນີ້ ໂອ້ ຮ້ອນອີ່ຫຼີ. ຮ້ອນແຫຼະ. ບໍ່ ອັນນັ້ນ ນ້ອງຫັ້ນຢູ່ຊະມວຍບໍ່? ແມ່ນ ທາງນັ້ນຈະເປັນເລົ້າເຂົ້າໝົດເນາະ. ເລົ້າເຂົ້າໝົດຫັ້ນ. ໂອ້ ເຕັມ ເລົ້າເຂົ້າອັນນັ້ນ ເຂົາເຈົ້າເອງນະດຽວນີ້. ໂອ້ ເຕັມເຂົ້າໝົດບໍ່? ບໍ່ໄດ້ເຕັມນະ ໝົດນະດຽວນີ້ນະ ມີແຕ່ອັນນັ້ນ ຊື້ອັນນັ້ນເຂົ້າ ເຂົ້າອັນ ເຫຼືອແຕ່ເຫຼົ້າເນາະ. ບໍ່ ມັນບໍ່ໄດ້ເຫຼືອໄວ້ສັ່ງຊື້ນຳອັນນັ້ນ ພວກເລາະຂາຍນີ້ແຫຼະ. ສະແດງວ່າເຂົ້າບໍ່ມີ. ບໍ່ມີເລີຍ ດຽວນີ້ຍັງສອງສາມຊອບໄດ້ຢູ່ຫັ້ນ. ຍັງແຕ່ເຫຼົ້າຊື່ໆເນາະ. ເອົາທຸກຄົນ ບາກນັ້ນກໍຈະເປັນເລົ້າເຂົ້າຂອງຊາວບ້ານ ເຂົາເຈົ້າເອົາໄວ້ເປັນບ່ອນຈຸດດຽວກັນ. ຈຸດດຽວກັນນັ້ນແຫຼະ. ເຂົາເຈົ້າຈະບໍ່ໄວ້ອັນນັ້ນ ບ່ອນໃຜບ່ອນມັນໃດ໋ ເອົາໄວ້ຢູ່ໃນຫັ້ນໝົດ. ແຕ່ວ່າຕ້ອງຈື່ເດ້ທຸກຄົນ. ອັນນັ້ນບ່ອນດຽວ ແຕ່ເຈົ້າຂອງໃຜເຈົ້າຂອງມັນຫັ້ນແຫຼະ. ຈື່ເນາະ. ຖ້າບໍ່ຈື່ນີ້ໄປຂຶ້ນເຮືອນຂອງຄົນອື່ນນີ້ ອັນຕະລາຍເດ້. ເຂົາບໍ່ໄໝໄດ້ໃນນັ້ນ ກະເຂົາເອົາໝູເອົາແບ້ເດ້ ໃນນັ້ນເນາະ. ຄັນເອົາລົງເຂົ້າ ເຂົາກະ ເຂົາເອົາເຖິງຄວາຍໄດ້ຢູ່ນີ້ເດ້. ໂອ້ ມັນເປັນຄະລຳເນາະ. ຄະລຳ. ຮີດ. ເອົາທຸກຄົນ ໄປເບິ່ງກ່ອນນະ. ຂໍໄປເບິ່ງກ່ອນຄາວດຽວ. ອັນນີ້ຈະເປັນເລົ້າເຂົ້າ ເລົ້າເຂົ້າຂອງຊາວບ້ານນະ. ເຂົາເຈົ້າຈະບໍ່ໄວ້ບ່ອນໃຜບ່ອນມັນ ແຕ່ວ່າເຂົາເຈົ້າເອົາໄວ້ບ່ອນດຽວນະ. ແຕ່ວ່າເວລາໄປເອົານີ້ກໍຕ້ອງຈື່ເດ້ທຸກຄົນ. ຖ້າບໍ່ຈື່ຫັ້ນ ຫຼົງໄປຂຶ້ນເລົ້າເຂົ້າຂອງຜູ້ອື່ນນີ້ ເຂົາເຈົ້າປັບໃໝໄດ໋. ເຂົາເຈົ້າກ່າວຫາວ່າເຮົາເປັນຄົນຂີ້ລັກ ຫຼືວ່າມັນເປັນຄະລຳ ມັນເປັນປະເພນີຂອງເຂົາເຈົ້ານີ້. ເຮົາກໍຕ້ອງຈື່ໃຫ້ມັນດີໆໄດ໋ ເຖິງວ່າເຮົາເອົາໄວ້ຫັ້ນບ່ອນດຽວນີ້. ໂອ້ ດຽວນີ້ຫັ້ນເລົ້າເຂົ້າຂອງຊາວບ້ານກໍບາງຄົນກໍຍັງຢູ່ນີ້ນະ ແຕ່ວ່າອັນບາງຄົນກະເຂົ້າມັນໝົດແລ້ວ ເຫຼືອແຕ່ເຫຼົ້ານີ້. ມັນເປັນແບບນີ້ນະທຸກຄົນ ນີ້. ບາງຄົນກໍຈະເປັນ ເຂົາເຈົ້າມຸງຫຍ້າແບບນີ້ ແຕ່ຜູ້ທີ່ມີແດ່ເຂົາເຈົ້າກໍເລື່ອຍໄມ້ ເຮັດຜ້າແອມເປັນໄມ້ນະ. ຫຼັງຄາກໍຈະເປັນສັງກະສີ ບາງຄົນກໍຈະເອົາຫຍ້າຄານີ້ແຫຼະມາມຸງ ຫຼືວ່າໃບບຸນ ກໍປະມານນັ້ນແຫຼະ. ນີ້ ແຊບບໍ່? ແຊບບໍ່? ໂດຍລວມລະ ໂຕະນະລະ ຕະປັດຈິດຕະປູລະບໍ່? ຕະປັດຈິດຕະປູລະບໍ່? ໂອ້ ຫຼາຍອີ່ຫຼີເນາະ. 60 67 67 ຄອບຄົວ. ໂອ້ ເສົາໄມ້ໃບ. ໂອ້ ເສົາໄມ້ໃບເປັນພາສາຫວຽດນາມເດ້. ເສົາໄມ້ໃບ ຫຍ້ານະ. ເສົາໄມ້ໃບ gia đình ນະ. ເວົ້າພາສາຫວຽດນາມເດືອກຮະ. Biết thì biết ít, không biết nhiều mấy. Bằng ăn cơm uống nước thì biết. Mà nói nhiều không biết hả? Không biết mấy. ພໍ່ອ້າຍເພິ່ນນີ້ເວົ້າພາສາຫວຽດນາມກໍໄດ້ເດ້ທຸກຄົນ. ເຄີຍ đi Việt Nam không? Có, bữa trước thì có đi. Bữa trước có đi làm cái gì bên đó? Đi, thì họ đi làm sắn đó. ໄປອັນນັ້ນ ໄປທາງອັນນັ້ນນະ ສວນກ້ວຍເຂົາແຖບນັ້ນນະ ແຖບກະຕູບຫັ້ນນະ. ອາດຈະເປັນຄົນຫວຽດນາມເນາະ. ບໍ່ ເຮົາກໍຄົນລາວ ແຕ່ອັນນັ້ນມີພີ່ນ້ອງຢູ່ຫັ້ນ. ໄປຫາຮັບຈ້າງແຖບນັ້ນນະ. ກໍແບບວ່າແຖບນັ້ນມັນໃກ້ໆຫວຽດນາມເນາະ. ໃກ້ໆ ກໍຊາຍແດນຫວຽດນາມແຫຼະຕິດ ແຕ່ເວົ້າເປັນພາສາຫວຽດນາມໝົດ. ເວລາໄປຂາຍອີ່ຫຍັງກັບ ມີແຕ່ພາສາຫວຽດນາມນະຢູ່ຫັ້ນ. ເອົາ ກໍພໍໄດ້ໄປ ບໍ່ຫຼົງທາງ. ຖ້າເຮົາສົມມຸດວ່າເຂົາໄປປະຢູ່ຫວຽດນາມ ເຮົາກໍບໍ່ຢ້ານເນາະ. ເວລາ ບໍ່ຢ້ານແລ້ວ ເວລາອັນນັ້ນກິນເຂົ້າກິນນ້ຳກໍ ຊ່ຳກິນເຂົ້າກິນນ້ຳກໍ ກິນເຂົ້າກິນນ້ຳ ຢາກເມືອທາງນັ້ນທາງນີ້ກໍຖາມເຂົາໄດ້. ອັນນີ້ແຫຼະ ອ້າຍເພິ່ນຮູ້ສອງພາສາ. ສາເຫດທີ່ເພິ່ນຮູ້ສອງພາສາ ເພາະວ່າເຄີຍໄປທີ່ປະເທດຫວຽດນາມ. ແຕ່ນີ້ຫັ້ນໄປຫວຽດນາມໄປທາງໃດ? ບໍ່ ທາງອັນນັ້ນນີ້ກໍໄດ້ນີ້ ທາງອັນນັ້ນ ວິດປະງານດາວນີ້ ໄປໂຮງງານຫັ້ນເດ້ ແວ່ຫັ້ນກໍໄປຮອດບ້ານນ້ຳລີຂາວຫັ້ນ ກໍແວ່ຂຶ້ນຫັ້ນຮອດອັນນັ້ນທາງຕະຍົງອີກ. ໂອ້ ແວ່ວິດຕະຍົງກໍຮອດເມືອງນອງ ກໍມີແຕ່ທາງໄປເຊື່ອນກໍຮອດບ້ານດົງ. ແຕ່ມີທາງແວ່ທາງໂຕນີ້ຫັ້ນ ບ້ານປຽງຫັ້ນ ທາງແວ່ບຶງຂວານີ້ກໍ ອັນນັ້ນກໍຂຶ້ນທາງປະເລາະພຸ້ນເລີຍຫັ້ນ. ບ່ອນທະຫານອັນນັ້ນ ຊາຍແດນສະຫວັນນະ ອັນນັ້ນປະຈຳຫັ້ນ. ບໍ່ ເລື່ອງໄປນະ ມັນບໍ່ກ່ຽວເລື່ອງທຸກຍາກ ແຕ່ວ່າເລື່ອງໄປນີ້ເຮົາຮູ້ວິທີໄປ ກໍເຮົາໄປໄດ້. ບໍ່ ເຮົາໄປທາງໃດກໍແນວເຮົາບໍ່ຂີ້ລັກມັກຕົວະ. ແມ່ນ ເຮົາໄປຢູ່ໃສກໍໄປໄດ້. ຍ້ອນທາງຂອງອັນໂຕມກໍຫໍນັ້ນລະ ດີໝໍດີເຮັດ ດີເຈັດຄົງດີ ໄປໃສໄປໄດ້ ໄປຕາຍນີ້ບໍ່ໄປເດ້. ແມ່ນ ໂອ້ ທັງເວົ້າລາວ ເວົ້າຫວຽດໄດ້ ແປໄດ້ເລີຍນະທຸກຄົນ. ບໍ່ທຳມະດາໄດ໋ອ້າຍເພິ່ນ. ໄດ້ລູກຈັກຄົນລະ? ລູກເພິ່ນສີ່ ສີ່ຄົນ. ເອົາຜົວເອົາເມຍແລ້ວບໍ່ ຫຼືວ່າຍັງ? ຜູ້ໜຶ່ງຫັ້ນ ອັນນັ້ນຊື່ອັນລູກກົກ ຄັນຊ່າງຫັ້ນກໍເອົາຢູ່ອັນນີ້ ຢູ່ໃສ? ຢູ່ດອນນີ້ ຢູ່ບ້ານນາດອນນີ້ ໃກ້ໆຊະມວຍຫັ້ນເດ້. ຢູ່ບ້ານນາດອນ ໄປຢູ່ໃນຫັ້ນເລີຍບໍ່? ໄປຢູ່ເຮືອນເມຍ? ໄປຢູ່ເຮືອນຜົວເພິ່ນເລີຍ. ໂອ້ ສະແດງວ່າຊ່າງມັນເປັນຜູ້ຍິງ. ຜູ້ຍິງ. ສະແດງພໍ່ຊ່າງບໍ່? ພໍ່ຊ່າງ. ສະແດງວ່າພໍ່ຊ່າງ. ຊ່າງເຮັດເຮືອນເນາະ ພໍ່ຊ່າງ ຊ່າງເຮັດເຮືອນ. ບໍ່ ເຮືອນນີ້ເຮັດເຮືອນຕັ້ງນີ້ແຕ່ກີ້ຫັ້ນ ອັນນັ້ນ 9 ປີບໍ່ໄດ້ເຮັດອີ່ສັງເລີຍ. ມີແຕ່ເຮັດນີ້ໄປກັບນ້າບ່າວນັ້ນແຫຼະ ໄປເຮັດອັນນັ້ນນະ ຮັບຈ້າງໝູ່. ອັນນັ້ນອາຊີບເຮັດເຮືອນນີ້ 9 ປີ ເລື່ອຍໄມ້ຢູ່ມືນີ້ 7 ປີ. ເລື່ອຍໄມ້ຈັກຊິຕິນນີ້ ອັນນັ້ນ 10 ປາຍກວ່າປີແຫຼະ ຮອດປັດຈຸບັນນີ້ກໍຍັງຈັບຈັກຕົວນັ້ນແຫຼະ. ສະແດງວ່າເລື່ອຍໄດ້ເນາະ. ເລື່ອຍໄດ້ ນີ້ກໍບໍ່ໄດ້ຈ້າງເຂົາ ເລື່ອຍເອງແລ້ວນີ້ ເຮັດກໍເຮັດເອງ. ບໍ່ ຕຳອິດຫັ້ນຢູ່ຫັ້ນແຫຼະ ເຮືອນຕູບຫັ້ນ ນີ້ກໍປະມານຍັງ 2 ປີແລ້ວຢູ່ໝ່ອງນີ້ ຕຳອິດຫັ້ນຢູ່ອັນນັ້ນເສົາໄຟຫັ້ນແຫຼະ ຢູ່ຫັ້ນແຫຼະ. ແຕ່ອັນນັ້ນພວກອັນນັ້ນເຂົາຢາກເຮັດຫຼັກສັນຍານ 4G ນີ້ກໍບໍລິສັດລາວຫວຽດ. ເສົາອັນນີ້ເປັນເສົາທີ່ພວກອັນບໍລິສັດນີ້ເຂົາເຈົ້າເຊົ່າດິນຂອງອ້າຍເພິ່ນນີ້ໄດ໋ ເຂົາເຈົ້າເຊົ່າເປັນປີ ປີໜຶ່ງ 2 ລ້ານນະທຸກຄົນ. ອັນນີ້ກໍຈະເປັນທີ່ດິນຂອງເພິ່ນໝົດນະ. ໂອ້ຍ ຈະເປັນສັນຍານຫຼັກ 4G ນີ້. ໂອ້ ໄມ້ຫຍັງລະເຮັດນີ້? ໄມ້ຂະຍູງ ໄມ້ຂະຍູງ. ໂອ້ຍ ທຸກຄົນເອີຍ ງາມອີ່ຫຼີເດ້. ເອົາອັນທັງອັນ ທັງສົບ ທັງອັນ ທັງມີດນີ້ຂາຍເທົ່າໃດ? ຮະ? 500,000 ເດ້. 500,000. ໂອ້ ຖ້າມີຜູ້ຢາກໄດ້ຫັ້ນກະ ຖ້າມີຜູ້ຢາກໄດ້ກະເຮັດບໍ່? ເຮັດ. 500,000 ທັງສົບ ທັງມີດ ທັງມີດດ້າມເລີຍ. ພ້ອມໃຊ້ງານເລີຍເນາະ. 500,000 ຮຽບຮ້ອຍ. ໂອ້ ອັນນີ້ກໍຈະເປັນຈຸດທີ່ຜະລິດ ໂຮງງານຜະລິດມີດເນາະ. ຜະລິດມີດ ຜະລິດພ້າ ຜະລິດມີດ ຜະລິດພ້າ. ໂອ້ຍ ພ້ານີ້ງາມດີເດ້ ຫຼາຍຊະນິດເດ້ນີ້. ໂອ້ ນີ້ເຂົາຈະເປັນພ້າໃນຊົນນະບົດ. ນີ້ພ້ານີ້ແມ່ນພ້າເຂົາຖາງໄຮ່ເນາະ. ຖາງໄຮ່ ໂອ້ ຖາງໄຮ່ຖາງສວນກໍແມ່ນພ້ານີ້ແຫຼະທຸກຄົນ. ແຕ່ວ່າພ້າໂຕມັນໃຫຍ່ນີ້ເຂົາເຈົ້າຈະພັນກົກໄມ້ໄດ໋ ກົກໄມ້ໂຕມັນສ່ຳພໍດີພັນນະ ກໍເອົາພ້ານີ້ແຫຼະທຸກຄົນ. ແຕ່ສຳລັບມີດນີ້ມາໃຊ້ໃນຄອບຄົວນະ ຫຼືວ່າໄປໃສ່ກັບດັກອີ່ຫຍັງຕ່າງໆນະ. ອັນນີ້ກໍຈະເປັນມີດປ້ອງກັນຕົວເນາະ. ເທົ່າໃດລະມີດປ້ອງກັນຕົວນີ້? 100,000. 100,000 ພ້ອມມີສົບເລີຍເນາະ ມີດ້າມເລີຍ. ໂອ້ ພໍດີຕາມທີ່ເຫັນນີ້ຄືຊ່າງໃຫຍ່ເນາະ. ລູກກະສຸນ ເກັບເອົາຫຼືວ່າຊື້? ຊື້ໄດ໋. ເທົ່າໃດລະຊື້ອັນນີ້? ລ້ານປາຍ. ລ້ານປາຍ. ລ້ານຫົກ. ໂອ້ ບາງຄົນນີ້ ເຂົາຄິດວ່າບໍ່ມີຄຸນຄ່າເດ້ທຸກຄົນ ແຕ່ສຳລັບຊ່າງຕີມີດຕີພ້ານີ້ ໂອ້ ອັນນີ້ຄຸນຄ່າທີ່ສຸດເລີຍນະ. ແຕ່ວ່າຄົນທີ່ບໍ່ສາມາດທີ່ຈະຕີມີດພ້ານີ້ ອັນນີ້ກໍເປັນສິ່ງທີ່ບໍ່ມີຄຸນຄ່າຫຍັງນະ ເພາະວ່າມັນເປັນເຫຼັກກົມໆແບບນີ້ນະທຸກຄົນ ບໍ່ສາມາດທີ່ຈະເຮັດຫຍັງ. ແຕ່ສຳລັບຜູ້ທີ່ອາຊີບໃນການເຮັດມີດເຮັດພ້ານີ້ ອັນນີ້ເປັນເຫຼັກທີ່ມີຄຸນຄ່າ ຫຼືວ່າລາຄາແພງນະ. ໂອ້ ມີຫຼາຍດວງເນາະ. ແມ່ນ. ຈັກມື້ແຫຼະຜະລິດອັນນັ້ນ ດວງຫຼາຍໆນີ້ ຈັກມື້ແຫຼະຜະລິດອັນນີ້? ມີແຕ່ມື້ເຄິ່ງສອງດວງ. ມື້ ໝົດເທົ່ານັ້ນ ສອງມື້. ໝົດທັງຫຼາຍດວງນີ້ຫັ້ນ 2 ມື້. ສອງ ໝົດດວງອັນນີ້ 2 ມື້ເນາະ. ໂອ້ ແລະຂາຍໂຕມັນໃຫຍ່ເຫັນເທົ່າໃດຂາຍ? 300,000. 300,000 ມີດ້າມບໍ່? ແມ່ນ. ໂອ້ 300,000 ແລະອັນນີ້ເດ້ ນີ້ເທົ່າໃດນີ້? 150,000. 150,000 ໂອ້ ຈັກເປົ່າລົມແບບທັນສະໄໝເລີຍນະ ໃຊ້ໄຟຟ້ານະທຸກຄົນ. ແຕ່ວ່າບາງຈຸດນີ້ອັນເຂົາເຈົ້າປັ່ນມື ແຕ່ອັນນີ້ກະໃຊ້ໄຟຟ້າໄດ໋. ຂໍອັນນັ້ນ ຂໍຖາມແດ່ ເທົ່າໃດລະຊື້ອັນນີ້? ໂອ້ ງ່າຍ 4 ລ້ານ. 4 ລ້ານບໍ່? ໂອ້ ລົງທຶນຂະໜາດນັ້ນເລີຍເນາະ. ປາດໂທ້ ລົງທຶນປານນັ້ນເລີຍເດ້ທຸກຄົນ 4 ລ້ານ. ອັນນີ້ຈັກປັ່ນເປົ່າໄຟນີ້ເດ້. ບາງຄົນນີ້ເຂົາເຈົ້າຈະເປົ່າປັ່ນມື ແຕ່ເພິ່ນນີ້ເປັນຊ່າງໃຫຍ່ແທ້ໆນະ ໂດຍໃຊ້ໄຟຟ້າທຸກຢ່າງເລີຍນະ.